ບາຍດີທຸກຄົນ. ນີ້ກະຊິມາແນະນຳວິທີອັນນັ້ນ ເຮັດເບັດ ເບັດໃສ່ເນາະ ເບັດໃສ່ປາ. ນີ້ເບັດນີ້ກະເຮັດແລ້ວແລ້ວ ແຕ່ຢາກເຮັດເພີ່ມອີກ. ຊິແນະນຳຕຳລາເລົາເບັດ. ສຳລັບເບັດໂຕນີ້ກະ ນີ້ ໂຕນີ້ເຮົາຊິເຮັດເພີ່ມອີກ ເລົາເພີ່ມອີກເນາະ. ຕຳລາເລົາເບັດນີ້ຊິມີແນວນີ້ເນາະ ກຳປູ ກຳປາ ໝາເປົ່າ ເກົ້າກອງ ກອງຊານ ໝາກເລື່ອຍ ເລື່ອຍຄົວ ເບິດແລ້ວກະນຳໃໝ່ ກຳປູ ກຳປາ ໝາເປົ່າ ເກົ້າກອງ ກອງຊານ ໝາກເລື່ອຍ ເລື່ອຍຄົວ ລູກເອີຍ ໝົດເລີຍ. ເອົາມາເລີ່ມໃໝ່ເນາະ. ເມື່ອກີ້ລູກຈັບໂທລະສັບຫຼິ້ນ ລູກມາຍາດຈັບໂທລະສັບ ຖ່າຍຄລິບບໍ່ທັນແລ້ວຊ້ຳ. ອັນນີ້ມາເລົາເພີ່ມ ເບັດໂຕນີ້ໄດ້ 50 ຫຼັງນີ້ ເຮັດເພີ່ມອີກ 50 ເປັນ 100 ແຕ່ຊິໄປໃສ່ເຊເດ້ ໃສ່ເປັນ 100 ພຸ້ນເດ້. ຊິແມ່ນນັ້ນ ຊິມາແນະນຳອັນນ່າ ຕຳລາເລົາເບັດ ແນະນຳຕຳລາເລົາເບັດ ນີ້ ວິທີ ກຳປູ ກຳປາ ໝາເປົ່າ ເກົ້າຂອງ ກອງຊານ ໝາກເລື່ອຍ ເມື່ອຍຄົວ ເບິດແລ້ວກະນຳໃໝ່ ກຳປູ ກຳປາ ໝາເປົ່າ ເກົ້າຂອງ ກອງຊານ ໝາກເລື່ອຍ ເມື່ອຍຄົວ. ເຮົາເມື່ອຍຄົວເນາະ ມາເຮືອນເມຍຈັ່ງເມື່ອຍຄົວ. ໃສ່ສູດຕຳລາເບັດໝານ. ໄມ້ເຮົາຊິເຮັດໄມ້ເນາະ ຈັ່ງໃດເລົາແລ້ວຈຶ່ງຖ່າຍໃຫ້ເບິ່ງບັດ ຜ່າໄມ້. ເຮົາກະຜ່າເປັນດິ້ວເປັນດິ້ວ ແລ້ວກະມາເລົາ. ໄມ້ທີ່ແນະນຳໃຫ້ໃຊ້ນີ້ແມ່ນໄມ້ໄຜ່ບ້ານ ຈະດີກວ່າໝູ່ ມັນຈະໜຽວ ຄັນຈະໜຽວ ນານຫັກ ແລ້ວກະກຸ້ມດົນໄດ້ຫຼາຍປີ 2 ຫາ 3 ປີພຸ້ນແຫຼະ. ຕາມັນກະບໍ່ເອົາ ຖືກຕາແບບນີ້ ມັນຈະຫັກໄວ. ລູກກະຊິມາສໍ້ພໍ່ອີກແລ້ວ ຖ່າຍຄລິບບໍ່ແລ້ວ. ເຮັດຫຍັງລູກ? ຮະ? ເຮັດຫຍັງ? ວ້າວ ມາພີ້ ເອົາພີ້ໄວ້. ລູກກະມາສໍ້ພໍ່ ເມື່ອກີ້ລູກຍາດກ້ອງພໍ່ວ່າ. ໂດຍ. ພໍລະເບັດລູກ ພໍລະເບັດເລີຍ ຢ່າມາສໍ້ພໍ່ເດີ. ເຮົາຊິຜ່າເປັນດິ້ວແນວນີ້ ເປັນດິ້ວນີ້ກະເລົາ ເລົາໄດ້ຢູ່ສອງຄັນແຫຼະ ປາຖືກມັນກະເປັນແບບນີ້ເນາະ ນວດ ນວດ. ສຳລັບຕຳລາເລົາເບັດນີ້ ບາງເຂດກະຊິເວົ້າບໍ່ຄືກັນ ໃນເຂດໃດທີ່ວ່າມີຕຳລາດີໆ ຄັກກະເມັ້ນມາເລົ່າສູ່ກັນຟັງແດ່ເດີ. ສຳລັບຄລິບນີ້ເອົາສ່ຳນີ້ກ່ອນເນາະ ຫຼັງຈາກເລົາແລ້ວເບິດ ຊິມານັ້ນ ຖ່າຍໃຫ້ເບິ່ງອີກບາດໜຶ່ງ ຂັ້ນຕອນເຮັດ.